ເອົາ ກາບທັກທາຍສະບາຍດີໝົດທຸກຄົນ ສະບາຍດີພໍ່ແມ່ພີ່ນ້ອງນະ. ຄືເກົ່າມື້ນີ້ທຸກຄົນ ພາກັນຫາເລາະຫາກິນຄືເກົ່າ. ດຽວນີ້ກໍປະມານ 10 ໂມງລະ 10 ໂມງປາຍເນາະ ພາທຸກຄົນໄປຈອບຍິງນົກກົກໝາກໄຮແຄມບ້ານຄືເກົ່າ. ເມື່ອກີ້ເຮົາຍ່າງມາຕາມທາງ ຍັງບໍ່ທັນຮອດຕົ້ນໝາກເທື່ອ ເຫັນນົກຕົວໜຶ່ງຍິງຕົກລະ. ໄປ ເຮົາໄປເກັບນຳກັນ. ເຮົາຍິງຢູ່ເທິງ ມັນເປັນກົກໂພນະທຸກຄົນ ກົກໂພທີ່ມັນອອກຕາມແຄມບ້ານນີ້. ຍິງຕົກ ຈັກນົກຫຍັງ. ໂອ້ ເປັນນົກກະລິບນະທຸກຄົນເນາະ ນົກຈຸກຫົວເຫຼືອງ. ເອົາ ໜຶ່ງແຕ້ມ ໝານເນາະ. ນີ້ ເຮົາມາຮອດແລ້ວທຸກຄົນ ນົກນີ້ເຂົ້າຫຼາຍຢູ່. ໄປ ເຮົາຊິພາກັນໄປເກັບນົກ. ເຮົາຍິງນົກໂຕໜຶ່ງກັບແມງກະເລັນໂຕໜຶ່ງ. ຕອນຍິງນົກມັນລືມບັນທຶກວິດີໂອໃຫ້ທຸກຄົນເບິ່ງເນາະ. ຍິງແມງກະເລັນຕົກກໍຈັກຊິໄປຊອກເຫັນບໍ່ຫຼືບໍ່ເຫັນ. ນົກເຮົາຕົກມາແຖວນີ້ແຫຼະທຸກຄົນ. ມັນຊອກຍາກ ມັນຕຶບເລີຍ. ໂອ້ ເຫັນແລ້ວ. ນົກເຫັນແລ້ວ ເຫຼືອແມງກະເລັນ. ບໍ່ເຫັນທຸກຄົນ ແມງກະເລັນ ໄດ້ແຕ່ນົກໂຕດຽວຫັ້ນນະ. ມັນຊອກຍາກເລີຍທຸກຄົນ. ເບິ່ງບ່ອນເຮົາຍິງຢູ່ພີ້. ນີ້ ເຮົາຍິງຢູ່ທາງເໜືອ ບາດມັນຕົກ ມັນຕົກລົງລຸ່ມພຸ້ນ ໄປຊອກບໍ່ເຫັນ. ເອົາ ຕິດຕາມໄປເລື້ອຍໆທຸກຄົນ. ອີກແຕ້ມໜຶ່ງ ຍິງຖືກກົ້ນມັນທຸກຄົນ ມັນບໍ່ຕາຍດີ ບິນໄປ ແລ້ວເຫັນມັນຕົກແລ້ວເຮົາໄປເກັບເອົາ. ນີ້ອີກໜຶ່ງແຕ້ມ. ເອ ເປັນຈັ່ງໃດ? ເອ ປືນນີ້ ແບນ ລືມໃສ່ລູກ. ທຸກຄົນ ຍິງນົກໄປຫຼາຍບາດເຕີບ ບໍ່ຖືກ ປືນບໍ່ຖືກມື້ນີ້ ຫຼືວ່າເປັນນຳບໍ່ໄດ້ຕັ້ງໃໝ່. ເມື່ອກີ້ເຮົາຍິງນົກກໍດາດໄປແດ່ ກໍຄືຕົກໄກເນາະ ແລ້ວກໍຖືກດີແດ່ ລະຕົກຄືຊິຄ້າງຕາມເທິງເຮົາ ຫຼືວ່າຕົກລະຮູ້ເນາະ. ດຽວເຮົາໄປຊອກເບິ່ງ ຊິເຫັນບໍ່. ໄປ ເຮົາໄປຊອກນົກກ່ອນ ແລ້ວມື້ໜຶ່ງຈຶ່ງກັບມາຕັ້ງເປົ້າໃໝ່. ໂອ້ ນີ້ ຍັງອີກໂຕໜຶ່ງ ຈັກຊິເຫັນບໍ່. ເຮົາຍິງຢູ່ເທິງ ເຮົາຍິງຢູ່ກິ່ງນີ້ບາດນີ້ ມັນເຫັນມັນບິນເຈີດໄປທາງນັ້ນເນາະ. ດຽວເຮົາຊິໄປຊອກເບິ່ງ. ປ້າ ຕຶບ ຊິເຫັນບໍ່ໂຕນີ້. ໄປ ດຽວຊອກນົກກ່ອນເດີ. ອ້າວ ທຸກຄົນ ຖືວ່າເຮົາເຝົ້າຍິງນົກມານີ້ກໍຮອດໂມງຊິໄດ້ກັບໄປວຽກໄປງານແລ້ວເນາະ. ເຮົາຍິງມານີ້ກໍຍິງຫຼາຍບາດເຕີບ ມີແຕ່ພາດກັບພາດເນາະ ຈັກເປັນນຳໃດ. ຍິງດາດຊ້າຍດາດຂວາ ຂົນຟຸ້ງໄປ ທັງໃສ່ສະໂຄບແດ່ ບໍ່ໃສ່ສະໂຄບແດ່ ໄດ້ແຕ່ນົກໜ້ອຍດຽວທຸກຄົນ. ນີ້ແຕ້ມຂອງເຮົາ. ນີ້ແຕ້ມຂອງເຮົາສີ່ໂຕ ນົກເຫຼືອງ ນົກກະລິບນ້ອຍເນາະ. ເອົາ ຖືວ່າການມາຫາຢູ່ຫາກິນເຮົາມື້ນີ້ກໍໄດ້ແຕ່ສີ່ແຕ້ມນີ້ແຫຼະ. ເວລາເຮົາມັນກໍຈໍ້ເດ້ເນາະ. ເອົາ ພໍ້ກັນວິດີໂອໜ້າ. ຂໍຂອບໃຈທີ່ຕິດຕາມ ແລະ ຮັບຊົມເນາະ. ເອົາ ເຈີກັນໃໝ່.